ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ພວກເຮົາກະບໍ່ໄດ້ເຂົ້າໄຮ່ ເນື່ອງຈາກວ່າຝົນຕົກ, ຝົນຕົກຕັ້ງແຕ່ມື້ຄືນນີ້ແຫຼະ ຈົນຮອດດຽວນີ້ກະຍັງບໍ່ຢຸດບໍ່ເຊົາ ກະເລີຍພັກຢູ່ບ້ານ ຊິມາຜັດເຂົ້າ ເຂົ້າທີ່ເຮົາເກັບກ່ຽວມື້ວານນີ້. ມື້ວານນີ້ກະຝົນຕົກ ເຮົາຍັງບໍ່ທັນຜັດ ກະເລີຍມາຕາກໄວ້ຢູ່ນີ້. ມື້ນີ້ແຫຼະເຮົາຈະມາຜັດ ແລ້ວກະພິເສດຢາກຂອບໃຈພີ່ຄົນນີ້ທີ່ສົ່ງເງິນທາງຊຸບເປີແຕງ ຈັ່ງໃດກະຂໍຂອບໃຈຫຼາຍໆ ຫຼືວ່າຂອບຄຸນມາກໆ ທີ່ມີນ້ຳຈິດນ້ຳໃຈສວຍງາມ ເຫັນອົກເຫັນໃຈຄົນທີ່ທຸກຍາກລຳບາກຢູ່ຊົນນະບົດ ແລ້ວຢາກຂໍອວຍໄຊພອນໃຫ້ພີ່ເຂົາຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດຫຍັງກະຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກະຂໍໃຫ້ສົມຫວັງທຸກປະການ. ຈັ່ງໃດກະຂອບຄຸນຫຼາຍໆອີກຄັ້ງ. ໂອເຄ ມີແຕ່ເຮົາມາຜັດ ແລ້ວກະມາຕາກຄືນ. ອັນນີ້ກະແມ່ນເຂົ້າທີ່ເຮົາແບກມື້ວານນີ້ ແຕ່ວ່າເຂົ້າອັນນີ້ນີ້ເຮົາໄດ້ຜັດແລ້ວ ເຮົາຜັດຢູ່ເທິງໄຮ່ ແຕ່ວ່າມັນຍັງປຽກຍັງຊຶມ ກະເລີຍຕ້ອງມາຕາກໄວ້. ສ່ວນເຂົ້າທີ່ເຮົາຍັງບໍ່ທັນຜັດຢູ່ໄຮ່ນີ້ແມ່ນໂຕນີ້ ນີ້ ໂຕນີ້ນີ້ປຽກສຸດເລີຍ ຊ່ວງເຮົາຢຽບກະປຽກອາເລຍລໍໂຕນີ້ ເພາະວ່າອາເອື້ອຍເພິ່ນກ່ຽວຊ່ວງຝົນຕົກຫັ້ນແຫຼະ ກະເທີນເຮົາກ່ຽວ ກະເລີຍເກັບມາຢຽບຊະ. ວັນນີ້ມີແຕ່ຜັດເຂົ້າຢູ່ບ້ານຢູ່ເຮືອນ ເຮົາກຳນົດອັນນັ້ນກ່ຽວເຂົ້າໄຮ່ແນວພັນເຂົ້າເຈົ້ານີ້ສອງມື້ ແຕ່ວ່າບໍ່ແລ້ວເທື່ອເນາະ ຈາກສອງມື້ມາເປັນຫຼາຍມື້. ສ່ວນອີກເບື້ອງນີ້ນີ້ແມ່ນເຂົ້າຂອງເປົາຍືງ ຂອງເພິ່ນນີ້ແມ່ນກ່ຽວແລ້ວແຕ່ດົນ 3-4 ວັນທີ່ແລ້ວແລ້ວ ແຕ່ວ່າເຂົາເຈົ້າຍັງຕາກໄວ້ຢູ່ນີ້ ໃຫ້ມັນແຫ້ງລະອຽດຈຶ່ງຄ່ອຍເກັບຍັດໃສ່ກະສອບໄປໄວ້ໃນເລົ້າເຂົ້າ. ອັນນີ້ສາມກະສອບທີ່ເຂົາເຈົ້າເກັບຍັດໃສ່ກະສອບແລ້ວ. ບາງທີນີ້ຈັກໜ້ອຍເຂົາຊິເກັບມ້ຽນ ເພາະວ່າມັນແຫ້ງແລ້ວ 3-4 ວັນນີ້ເຂົາເຈົ້າຕາກໄວ້ຢູ່ນີ້ ແຕ່ຂອງເຮົານີ້ຍັງຕ້ອງໄດ້ຕາກອີກ 2-3 ວັນ ຈົນກວ່າມັນແຫ້ງ ຈຶ່ງຄ່ອຍເກັບໃສ່ກະສອບ. ໂຕນີ້ບໍ່ປຽກປານໃດ ເຮົາຕາກປະມານ 2-3 ມື້ກະໜ້າຈະແຫ້ງແລ້ວ. ໂຕນັ້ນຫັ້ນບໍ່ແຫ້ງ ຕ້ອງໄດ້ຕາກດົນ. ເຮົາຕາກຄືນໜຶ່ງແລ້ວ ມັນກະເລີ່ມແຫ້ງສ່ຳໃດສ່ຳໜຶ່ງແລ້ວ. ມື້ວານນີ້ນີ້ປຽກອາເລຍລໍ ແລ້ວກະເຮົາຜັດກະຄ່ອນຂ້າງຍາກ ໂຕມັນລີບ ໂຕມັນກາບອັນນີ້ມັນກະບໍ່ຢາກປິວປານໃດ ເພາະວ່າມັນປຽກ. ນີ້ ໂຕນັ້ນຍັງບໍ່ທັນຜັດ. ລອງກີ້ເຮົາກະຕາກຢູ່ນີ້ ແຕ່ວ່າເຮົາໂຮມໄວ້ຢູ່ຫັ້ນ ສະບາຍ ເຮົາຕັກໃສ່ກະດົງ. ຕົວເອື້ອຍເພິ່ນຜັດແລ້ວນີ້ແມ່ນໂຕນັ້ນ. ມື້ນີ້ຂໍອີກຜັດ. ເຮົາເອົາເທື່ອລະໜ້ອຍມາຜັດ ເພາະວ່າເຂົ້າມັນປຽກແບບນີ້ນີ້ ເຮົາຜັດຍາກ. ອີກຢ່າງກະສ່ວນຫຼາຍຜູ້ຊາຍເຮົາຜັດເຂົ້າບໍ່ຄ່ອຍເປັນ ຜູ້ຍິງຈະຖະໜັດກວ່າຜູ້ຊາຍ. ຮອດເດືອນ 11 ແຕ່ວ່າຝົນຍັງບໍ່ຢຸດບໍ່ເຊົາ ຍອມຄືກັນນະ. ປົກກະຕິນີ້ເດືອນ 11 ນີ້ຊິເລີ່ມໜາວແລ້ວ ແຕ່ປີນີ້ນີ້ຝົນຕົກ. ມັນອອກຍາກອີ່ຫຼີພີ່ນ້ອງເອີຍ ເພາະວ່າມັນປຽກນີ້ ມັນໜັກ ມັນບໍ່ປິວປານໃດ. ໃບໂຕມັນແຫ້ງ ແຫ້ງໜັກກວ່າໂຕອື່ນໆອີກ. ເຮົາຕ້ອງເຮັດແບບນີ້ໃຫ້ມັນແຫ້ງໄວ. ອັນນີ້ກໍບໍ່ໜາແລ້ວ ເຮົາຕາກບາງໆ ຜ້າບັດກວ້າງ ຕາກບາງໆ ມັນແຫ້ງໄວຢູ່. ມັນບໍ່ສະເໝີປານໃດ ມີບ່ອນໜາ ແລ້ວກໍມີບ່ອນບາງ. ຜ້າບັດອັນນີ້ຄ່ອນຂ້າງເປື້ອນ ເປື້ອນຍ້ອນເຮົາຕາກມັນນີ້ແຫຼະ ມັນເປັນສີຂາວໆ. ອັນນີ້ເຂົ້າທີ່ເຮົາຜັດແລ້ວ ເຮົາຜັດແລ້ວ ແຕ່ເຮົາຊິຕາກຄືນອີກ. ເຮົາຕາກເຂົ້າອັນນີ້ກໍບໍ່ແມ່ນເຮົາຊິຕາກປົນກັນກັບໂຕນີ້ ໂຕນີ້ມັນເລີ່ມແຫ້ງ ໂຕນີ້ນີ້ຕາກແບບບາງໆ ໃຫ້ມັນແຫ້ງໄວ. ເມື່ອເຮົາຕາກໄວ້ແລ້ວນີ້ ເຮົາຕ້ອງອະນາໄມເຂົ້າທີ່ມັນເຫ່ຍແຖວນັ້ນ ເຂົ້າທີ່ມັນລີບ. ໄຟກໍມອດເບິດ ເພາະວ່າເຮົາເຮັດກິນແຕ່ຕອນເຊົ້າ. ອັນນີ້ກໍຊີ້ນໝູປ່າເນາະ ຊີ້ນໝູປ່າທີ່ພີ່ນ້ອງໄດ້ແບ່ງມາໃຫ້ ອັນນີ້ກໍຫຼາຍພໍສົມຄວນເນາະ. ແບບນີ້ແຫຼະ ການໃຫ້ການຮັບຂອງບ້ານເຮົາ ຍາມເຂົາມີເຂົາກໍໃຫ້ເຮົາ ຍາມເຮົາມີເຮົາກໍໃຫ້ເຂົາ. ໂຕນີ້ນີ້ເຮົາຊິຕົ້ມ ນີ້ແມ່ນຊີ້ນທີ່ເຮົາຊື້ ເຮົາຊື້ມື້ວານນີ້ໂລໜຶ່ງ ເຮົາຊື້ນຳເຂົາເຈົ້າ. ເຮົາຊິເອົາຕອນໜຶ່ງມາປີ້ງກິນຕອນທ່ຽງ ແລ້ວກະຈົ່ງໄວ້ອີກຕອນແລງ ຫຼືວ່າເຮົາຊິຕາກເປັນຊີ້ນແຫ້ງ ຢ້ານວ່າເຮົາຈົ່ງຮອດຕອນແລງມັນບູດ. ເຮົາຈະເຕີມນ້ຳອີກ ເພາະວ່ານ້ຳມັນໜ້ອຍ. ສ່ຳນີ້ແຫຼະ ພໍໄດ້ສົດນ້ຳຊ່ວງທ່ຽງໆແບບນີ້. ກະດູກ ເຮົາຊື້ມື້ວານນີ້ ແຕ່ວ່າເຮົາໃສ່ເກືອໄວ້. ຊີ້ນນີ້ເຮົາຕາກໄວ້ເລີຍ ຊີ້ນແຫ້ງ ຢ້ານຊິເຮັດກິນຕອນແລງແລ້ວມັນເນົ່າ ເພາະວ່າມັນມີກິ່ນແລ້ວ. ມື້ວານນີ້ນີ້ຄິດວ່າຊິບໍ່ເຮັດຊີ້ນແຫ້ງ ແຕ່ວ່າພັດມາດົມມາເບິ່ງມີກິ່ນ ເລີຍຕາກຊະ. ດີແທ້ຖ້າວ່າມີຕູ້ເຢັນນີ້ ເຮົາໄດ້ກິນປະຢັດ. ເຮົາຕາກຊີ້ນແຫ້ງນີ້ມັນນ້ອຍ ແບບວ່າມັນຫ່ຽວແຫ້ງ. ກິນແບບສົດໆແບບນີ້ນີ້ ເຮົາໄດ້ກິນຫຼາຍຄາບຢູ່. ສ່ຳນີ້ລະ. ເຮົາທາໄວ້ຫົວສີໄຄກັບຜັກທຽມ ເພື່ອມັນຫອມ ເຮົາປີ້ງ. ເພື່ອແປ້ງນົວນີ້ເຮົາຕ້ອງປຸງຕື່ມອີກ ເພາະວ່າເຂົາເຈົ້າປຸງນີ້ມັນຄ່ອນຂ້າງຈາງໜ້ອຍໜຶ່ງ. ອີກຢ່າງເຮົາກໍໃສ່ນ້ຳເພີ່ມ. ໂອ້ຍ. ໃສ່ຫອມບົວນີ້ ເຮົາປົງອອກເລີຍ. ເຮົາຈະປົງໄວ້ເທິງເຕົາອັນນີ້ ປົງໄວ້ຢູ່ນີ້ ຊິເອົາຊີ້ນມາປີ້ງ. ໂອ້ ແຫ້ງດີ. ໂຕນີ້ຂອງກິນຕອນເຊົ້າ ຂອງກິນມັນກາມ. ຕອນນີ້ເຮົາກໍໄດ້ມານັ່ງຮ່ວມພານຳກັນ ຊິລົງມືກິນເຂົ້າທ່ຽງ. ເອົາ ມາ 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 ທຸກຄົນ ກິນເຂົ້າທ່ຽງນຳກັນ. ວັນນີ້ບໍ່ມີຜັກ ເນັ້ນແຕ່ຊີ້ນເລີຍ ເພາະວ່າບໍ່ໄດ້ເຂົ້າປ່າເຂົ້າໄຮ່. ເນາະ ມັນງ່າຍຈັກ. ນີ້.